ສະບາຍດີເພື່ອນໆທຸກຄົນເນາະ, ສຳລັບມື້ນີ້ດຳຊິມາອັບເດດພອດກິນເຂົ້າຂອງເຮົາວ່າເປັນຈັ່ງໃດ ແລ້ວກະເຮົາໄດ້ເທກແອັກຊັນອີ່ຫຍັງໄປແດ່ເນາະ. ໂອເຄ ຄັນຊັ້ນດຽວເຮົາກໍໄປເບິ່ງນຳກັນເລີຍເນາະ. ໂອເຄ ຕອນນີ້ເຮົາຢູ່ໜ້າຂອງ Future Trading ເນາະ, ອັນນີ້ກະເປີດມາກະເຫັນລົບເລີຍເນາະ. ເຊິ່ງເດືອນນີ້ເຮົາໄດ້ຕັດຂາດທຶນ ແລ້ວກະຄັດລອສໄປກະ 50 ເກືອບ 60% ຂອງກຳໄລທີ່ເຮົາເທຣດມາເນາະ, ກະເປັນການຄັດລອສທີ່ເຮົາ ມັນເປັນຄວາມຜິດພາດຂອງຕົວເອງແຫຼະ. ດຽວມື້ນີ້ເຮົາຊິມາສະຫຼຸບວ່າເຮົາເຮັດຫຍັງຜິດພາດມາແດ່ເນາະ. ໂອເຄ ເຮົາມາເບິ່ງໃນ 30 ມື້ທີ່ຜ່ານມາ, ເຊິ່ງເຮົາຈະເຫັນວ່າສະຖິຕິການເທຣດເນາະ ເຮົາແທບຊິບໍ່ໄດ້ເທຣດເລີຍ ແລ້ວກະເຮົາມາຄັດລອສ. ທີ່ຈິງໄມ້ນີ້ມັນຕິດດອຍແຕ່ດົນແລ້ວເນາະ, ເປັນໄມ້ຂອງ AVAX ເຮົາຄັດລອສໄປທີ່ 3,800 ຫຼຽນເນາະ. ແລ້ວກະອີກໄມ້ໜຶ່ງກໍຈະເປັນໄມ້ຂອງ Ethereum ເນາະ, ເຮົາຄັດລອສໄປທີ່ 452 ຫຼຽນເນາະ. ເຊິ່ງກະລວມໆຄວາມເສຍຫາຍຂອງເດືອນນີ້ເນາະ ເສຍຫາຍໄປທີ່ 4,200 ຫຼຽນຄ່າວໆເນາະ, ກະປະມານນັ້ນເນາະ. ເຊິ່ງເຮົາເທຣດໄດ້ກຳໄລຢູ່ທີ່ປະມານ 8,000 ນີ້ແຫຼະ, 8,000 ປາຍໜ້ອຍໜຶ່ງເນາະ, ແຕ່ວ່າເຮົາຄັດລອສໄປ 4,000 ປາຍແລ້ວ. ກະນັ້ນກໍສະແດງວ່າກຳໄລຂອງເຮົາທີ່ເຮົາເທຣດມາຍັງເຫຼືອແຕ່ 3,669 ຫຼຽນເນາະ, ກໍຖືວ່າຄັດລອສໄປ 50% 60% ຂອງກຳໄລທີ່ເທຣດມາເນາະ. ດຽວມື້ນີ້ດົມຊິມາແບ່ງປັນວ່າເຮັດຫຍັງຜິດພາດແດ່ເນາະ. ໂອເຄ ຄັນຊັ້ນດົມຊິມາສະຫຼຸບຄວາມຜິດພາດທີ່ດົມໄດ້ເຮັດລົງໄປເນາະ, ກໍຄືອັນທຳອິດເລີຍເນາະ ກໍຄືການທີ່ດົມບໍ່ເຮັດຕາມແຜນທີ່ຕົວເອງຟິກໄວ້ແຕ່ດົນເນາະ. ການເທຣດຟິວເຈີນີ້ມັນຊິຕ່າງຈາກອັນອື່ນເນາະ, ກໍຄືເວລາເຮົາເທຣດຫຼຽນນ້ອຍໆ ກໍຄືຖ້າເຮົາເທຣດແຕ່ບິດຄອຍຢ່າງດຽວເນາະ, ເພາະວ່າທີ່ຜ່ານມາເຮົາເທຣດແຕ່ບິດຄອຍ ແລ້ວກະທີ່ເຮົາສາມາດເຮັດກຳໄລໄດ້ມາຕະຫຼອດເນາະ. ແຕ່ວ່າເມື່ອເຮົາໄປເທຣດຫຼຽນນ້ອຍເນາະ, ເວລາບິດຄອຍມັນມີວອລຸ່ມໃນການຊື້ກັບ, ແຕ່ວ່າຫຼຽນນ້ອຍມັນບໍ່ມີ, ມັນຈະໄຊເວຢູ່ເລື້ອຍໆ ແລ້ວກະພໍບິດຄອຍລົງ ຫຼຽນນ້ອຍກໍຊິລົງມາແຮງໆເນາະ. ອັນນີ້ກໍເປັນອີກຄວາມຜິດພາດໜຶ່ງທີ່ເຮົາເຂົ້າໄປເທຣດຫຼຽນນ້ອຍເນາະ. ແລ້ວກະອີກອັນທີສອງກໍຄືເຮົາບໍ່ມີຕັດຂາດທຶນຕັ້ງແຕ່ທຳອິດເລີຍ, ກໍຄືບໍ່ມີສະຕັອບລອສ. ແທ້ທີ່ຈິງສະໄຕຂອງດົມເວລາດົມເທຣດກໍບໍ່ມີສະຕັອບລອສຢູ່ແລ້ວເນາະ, ເພາະວ່າດົມບໍ່ໄດ້ຫຼິ້ນເລັບເວຣດສູງໆ ແລ້ວກະບໍ່ໄດ້ເທຣດແບບໄລຍະສັ້ນຂະໜາດນັ້ນເນາະ, ກໍເລີຍຖືອໍເດີໄດ້. ແຕ່ວ່າຮອບນີ້ກໍຄືມັນຕ້ອງໄດ້ຍອມຄັດລອສອີ່ຫຼີ, ເພາະວ່າຄັນເຮົາບໍ່ຄັດລອສ ເຮົາຕ້ອງກ້າເນາະ, ເຮົາຕ້ອງກ້າທີ່ຈະຄັດລອສ, ຕ້ອງກ້າທີ່ຈະເສຍເງິນເນາະ ເວລາທີ່ມັນຜິດພາດອີ່ຫຼີ. ກະດັ່ງທີ່ເຮົາເຫັນເນາະ, ບໍ່ວ່າຈະເປັນນັກລົງທຶນເກັ່ງໆ, ນັກບໍລິຫານ, ນັກເທຣດເດີເກັ່ງໆທົ່ວໂລກ, ລະດັບໂລກ, ເຂົາເຈົ້າກໍລ້ວນແຕ່ເຮັດຄວາມຜິດພາດມາເນາະ. ເຮົາກໍຕ້ອງຍອມຮັບວ່າເຮົາເຮັດຜິດ ແລ້ວກະເຮົາຕ້ອງຍອມຕັດຂາດທຶນ. ກໍຄືຢ່າງເຊັ່ນ Warren Buffett ກະເຄີຍລົງທຶນຜິດພາດຈົນໄດ້ຍອມຕັດຂາດທຶນ. George Soros ກໍຄືກັນເນາະ, ຊັອດຄ່າເງິນຍີ່ປຸ່ນຕອນນັ້ນກະຕັດຂາດທຶນ ເສຍແບບເງິນມະຫາສານເນາະ. ອີກຢ່າງໜຶ່ງກໍຄື Ray Dalio ເນາະ, ກໍຄືຜູ້ບໍລິຫານຂອງ Bridgewater ເນາະ, ກະເຄີຍຊັອດຫຸ້ນເມກາສະໄໝນັ້ນເນາະ, ແລ້ວກະຫຸ້ນມັນກະຂຶ້ນໄປເລື້ອຍໆ ຈົນເຮັດໃຫ້ຕົວເອງເກືອບໝົດໂຕ, ໝົດໂຕເລີຍແຫຼະເນາະ, ຈົນໄດ້ຢືມເງິນພໍ່ເພື່ອທີ່ຊິມາໃຊ້ຈ່າຍໃນຊີວິດປະຈຳວັນເນາະ. ອັນນີ້ກໍຈະເປັນບົດຮຽນອັນໜຶ່ງ, ແຕ່ວ່າດົມກຽມຕົວມາຕະຫຼອດແລ້ວແຫຼະວ່າເຫດການແບບນີ້ ຕາບໃດທີ່ເຮົາຍັງຢູ່ກັບຕະຫຼາດການເງິນ, ຍັງຢູ່ຕະຫຼາດການເທຣດ, ການລົງທຶນແບບນີ້ເນາະ, ເຮົາຊິເຈີເຫດການແບບນີ້ບໍ່ມື້ໃດກໍມື້ໜຶ່ງ. ດັ່ງນັ້ນກະກຽມໂຕ ແລ້ວກະພະຍາຍາມເຮັດໃຈໄວ້ແລ້ວແຫຼະວ່າ ມື້ໃດເຮົາຕ້ອງເຈີ. ແຕ່ວ່າເຮົາບອກກັບຕົວເອງຕະຫຼອດກໍຄື ຄັນເຮົາເຈີແລ້ວ ເຮົາຕ້ອງກ້າທີ່ຈະຍອມຂາດທຶນ, ກ້າທີ່ຈະຕັດຂາດທຶນເນາະ, ແລ້ວກະພະຍາຍາມເຮັດໃຫ້ຕົ້ນທຶນຂອງເຮົາມັນບໍ່ເສຍ. ເພາະວ່າຖ້າເຮົາເທຣດ ແລ້ວກະເຮົາປ່ອຍລາກຈົນພອດຂອງເຮົາມັນແຕກ, ນັ້ນກໍແປວ່າເຮົາບໍ່ມີໂອກາດທີ່ຈະແກ້ຕົວຫຍັງເລີຍ. ດັ່ງນັ້ນ ສຳລັບນັກລົງທຶນ, ທຶນເປັນສິ່ງທີ່ສຳຄັນເນາະ. ກະສະຫຼຸບທ້າຍກໍຄື ເຮົາຕັດຂາດທຶນໄປເກືອບ 60% ເນາະ, ກະຍັງເຫຼືອມາກຳໄລໃຫ້ເຮົາແດ່ ກະບໍ່ເປັນຫຍັງເນາະ, ເຮົາກະກັບມາເຮັດຕາມແຜນຄືເກົ່າ, ກັບມາເທຣດຫຼຽນໃຫຍ່ໆ ແລ້ວກະກັບມາປະຕິບັດຕົວເອງ. ເພາະວ່າດົມກະພັກໄປຊ່ວງໜຶ່ງເພື່ອທີ່ເຮັດໃຫ້ຕົວເອງມີສະຕິຫຼາຍຂຶ້ນ ແລ້ວກະພະຍາຍາມດຶງສະຕິຕົວເອງກັບມາ. ອີກຢ່າງຊ່ວງໜຶ່ງວຽກມັນກະຄ່ອນຂ້າງຫຼາຍເນາະ, ກະຕອນນີ້ກະກັບມາເຮັດວິດີໂອປົກກະຕິ ແລ້ວກະກັບມາເຮັດຄອນເທັນໃຫ້ເພື່ອນໆໄດ້ເບິ່ງ. ຖ້າເພື່ອນໆມັກວິດີໂອນີ້ກະຝາກກົດໄລ ກົດແຊ ແລ້ວກະຝາກກົດ Subscribe ເພື່ອເປັນກຳລັງໃຈໃຫ້ດົມໄດ້ເຮັດຄລິບວິດີໂອຕໍ່ໄປເນາະ. ແລ້ວຝາກຕິດຕາມວ່າພອດຂອງເຮົາ ເຮົາຈະເທຣດເປັນຈັ່ງໃດຕໍ່. ແລ້ວເຮົາເຈີກັນໃນວິດີໂອຕໍ່ໄປ.